ບາຍດີ, ຂ້າພະເຈົ້າເອງຊື່ນາງນ້ອຍ ສອນດາວັນ ສາຂາຄູຟິສິກສາດປີ 2. ມື້ນີ້ຈະມາລາຍງານກ່ຽວກັບວິຊາດາລາສາດ, ຫົວຂໍ້ແມ່ນໂຄງປະກອບສ້າງພາຍໃນຂອງໜ່ວຍໂລກ. ໂລກເປັນດາວເຄາະທີ່ຢູ່ຫ່າງຈາກດວງຕາເວັນເປັນອັນດັບທີສາມ ເຊິ່ງຖັດຈາກດາວພຸດ ແລະ ດາວສຸກ. ດວງຕາເວັນໂຄຈອນໜຶ່ງຮອບໂລກຈະປິ່ນອ້ອມແກນຕົວເອງປະມານ 366.26 ຮອບ, ເກີດເປັນສຸລິຍະ 365.26 ວັນ. ໂລກມີດວງຈັນພຽງດວງດຽວທີ່ເປັນບໍລິວານ. ໂລກມີລັກສະນະເປັນວົງມົນ ໂດຍມີພື້ນນ້ຳສາມສ່ວນ ຫຼື 71% ແລະ ມີພື້ນດິນໜຶ່ງສ່ວນ ຫຼື 29%. ແກນໂລກຈະອຽງ 23.5 ອົງສາ. ໂລກມີເສັ້ນຜ່າສູນກາງສະເລ່ຍ 12,742.02 ກິໂລແມັດ. ຕາມລວງຕັ້ງມີເສັ້ນຜ່າສູນກາງປະມານ 12,713.56 ກິໂລແມັດ ແລະ ຕາມລວງນອນ 12,756.28 ກິໂລແມັດ. ໄລຍະຫ່າງລະຫວ່າງໂລກຫາດວງຕາເວັນ ໄລຍະໄກສຸດປະມານ 152,100,000 ກິໂລແມັດ. ໄລຍະໄກສຸດລະຫວ່າງໜ່ວຍໂລກຫາດວງຕາເວັນປະມານ 149,095,023 ກິໂລແມັດ. ຕໍ່ໄປຂໍ້ທີສອງເນາະ, ຂໍ້ທີສອງແມ່ນໂຄງປະກອບສ້າງພາຍໃນຂອງໜ່ວຍໂລກ. ໂຄງປະກອບສ້າງພາຍໃນຂອງໜ່ວຍໂລກປະກອບມີສາມພາກສ່ວນຄື ສ່ວນທີໜຶ່ງແມ່ນຊັ້ນເປືອກໂລກ, ສອງແມ່ນຊັ້ນເນື້ອໂລກ ແລະ ສາມແມ່ນຊັ້ນແກນໂລກ. ຊັ້ນເປືອກໂລກ ເປັນພື້ນຜິວທີ່ປົກຄຸມໂລກ, ເຊິ່ງເປັນສ່ວນທີ່ບາງທີ່ສຸດ, ມີຄວາມໜາປະມານ 6 ຫາ 35 ກິໂລແມັດ. ຊັ້ນເປືອກໂລກມີສອງຊັ້ນຄື ຊັ້ນເປືອກໂລກພາກພື້ນທະວີບ ແມ່ນດິນທັງເບິດ ປະກອບດ້ວຍທາດຊິລິຄອນ 6,527%, ອາລູມີນຽມ 25,235%, ສ່ວນໃຫຍ່ມີສີຈາງ ເອີ້ນວ່າຫີນໄຊອັດ ໄດ້ແກ່ ຫີນແກຣນິດ. ພື້ນນອກສຸດປະກອບດ້ວຍດິນ ແລະ ຫີນຕະກອນ ມີຄວາມໜາແໜ້ນໜ້ອຍ. ຄວາມໜາແໜ້ນຊັ້ນເປືອກໂລກສ່ວນທະວີບໂດຍທົ່ວໄປປະມານ 30 ຫາ 40 ກິໂລແມັດ. ເປືອກໂລກມະຫາສະໝຸດປົກຄຸມດ້ວຍນ້ຳ ປະກອບມີຊິລິຄອນ 40,250%, ແມັກນີຊຽມ 50,260%, ມີສີເຂັ້ມ ເອີ້ນວ່າຫີນໄຊມາ ໄດ້ແກ່ຫີນບາຊອດ ມີຄວາມເລິກຕັ້ງແຕ່ 5 ກິໂລແມັດ ຢູ່ໃຕ້ມະຫາສະໝຸດລົງໄປຮອດ 70 ກິໂລແມັດ. ເປັນຊັ້ນເນື້ອໂລກ. ຊັ້ນເນື້ອໂລກເປັນຂອງແຂງ ແລະ ມີຄວາມເລິກປະມານ 2,900 ກິໂລແມັດ ນັບຈາກຊັ້ນລຸ່ມສຸດຂອງເປືອກໂລກ ຈົນຮອດຊັ້ນເທິງສຸດຂອງແກນໂລກ, ເຊິ່ງປະກອບດ້ວຍທາດເຫຼັກ, ຊິລິຄອນ ແລະ ອາລູມີນຽມ. ຊັ້ນເນື້ອໂລກປະກອບມີສາມຊັ້ນຄື ໜຶ່ງ ແມ່ນຊັ້ນເນື້ອໂລກສ່ວນເທິງ ເປັນຫີນທີ່ເຢັນຕົວແລ້ວ ມີຮອຍແຕກຕໍ່ເນື່ອງຈາກຄວາມແປະຊັ້ນເນື້ອໂລກສ່ວນເທິງກັບເປືອກໂລກຮ່ວມກັນ ເອີ້ນວ່າ ອັກຄະນີສາດ ມີຄວາມໜາປະມານ 100 ກິໂລແມັດ ນັບຈາກພື້ນດິນ ຫຼືວ່າພື້ນເປືອກໂລກລົງມາເນາະ. ຊັ້ນທີສອງແມ່ນຊັ້ນຖານອັກຄະນີສາດ ມີຄວາມເລິກ 1 ລ້ານ ຕົວນີ້ເນາະ ຊັ້ນຖານອັກຄະນີສາດ ຄວາມເລິກແມ່ນ 1,022,350 ກິໂລແມັດ ເປັນຊັ້ນຫີນແມກມາ ເຊິ່ງເປັນຫີນມືດ ຫຼື ຫຼອມລະລາຍໝູນວຽນພາຍໃນໂລກຢ່າງຊ້າໆ. ສາມ ແມ່ນຊັ້ນໂລກຊັ້ນລຸ່ມ ຕົວນີ້ເນາະ ມີຄວາມເລິກຢູ່ 35,022,900 ກິໂລແມັດ ເປັນຊັ້ນຂອງແຂງຮ້ອນ ແຕ່ແໜ້ນ ແລະ ມືດ. ແມ່ນຊັ້ນແກນໂລກ. ຊັ້ນແກນໂລກແມ່ນຖັດຈາກ ຊັ້ນເນື້ອໂລກ ຕັ້ງແຕ່ຄວາມໜາປະມານ 2,900 ກິໂລແມັດ ຈົນຮອດຈຸດສູນກາງຂອງຊັ້ນແກນໂລກ ມີຄວາມໜາປະມານ 6,300 ຂໍໂທດນະ 6,370 ກິໂລແມັດ. ລະດັບຄວາມໜາປະມານ 2,900 ກິໂລແມັດ. ຄື້ນປະຖົມພູມ ແລະ ຄື້ນທຸຕິຍະພູມບໍ່ສາມາດເດີນທາງຜ່ານບໍລິເວນນີ້ໄດ້ ຍ້ອນເປັນບໍລິເວນຮອຍຕໍ່ລະຫວ່າງຊັ້ນເນື້ອໂລກ ແລະ ຊັ້ນແກນໂລກ. ຊັ້ນແກນໂລກມີສອງຊັ້ນຄື ໜຶ່ງ ແມ່ນຊັ້ນແກນໂລກຊັ້ນນອກ ແມ່ນມີຄວາມເລິກປະມານ 90,025,100 ກິໂລແມັດ. ໂຕນີ້ເນາະ ເປັນຂອງແຫຼວ ຫຼື ວັດຖຸທີ່ມີລັກສະນະຄ້າຍຄືຂອງແຫຼວ ເຊິ່ງປະກອບດ້ວຍສານແຫຼວຮ້ອນຂອງໂລຫະ ເຫຼັກ ແລະ ນິເກິນ. ສ່ວນໃຫຍ່ແມ່ນມີຄວາມຮ້ອນສູງ. ສອງ ໂຕນີ້ເນາະ ຊັ້ນແກນໂລກຊັ້ນໃນ ມີຄວາມເລິກປະມານ 510,026,370 ກິໂລແມັດ ແລະ ມີລັດສະໝີແມ່ນ 1,270 ກິໂລແມັດ ເປັນວັດຖຸທີ່ເປັນຂອງແຂງ. ສ່ວນປະກອບແມ່ນຄ້າຍຄືກັບແກນໂລກຊັ້ນນອກ ແຕ່ຢູ່ໃນສະພາບແຂງ ເນື່ອງຈາກມີຄວາມດັນ ແລະ ອຸນຫະພູມສູງ ອາດມີອຸນຫະພູມຮອດ 6,000 ອົງສາເຊ. ມາຮອດນີ້ ການລາຍງານຂອງຂ້າພະເຈົ້າກໍໄດ້ສິ້ນສຸດລົງແລ້ວ. ຫາກແມ່ນໃຜ ຫຼືວ່າຜູ້ໃດມີຄວາມຄິດເຫັນ ຫຼືວ່າຢາກເພີ່ມເຕີມອັນໃດ ກໍສາມາດໃຫ້ຄວາມຄິດເຫັນເພີ່ມເຕີມທາງດ້ານລຸ່ມໄດ້ເນາະ.